ບາຍດີເດີພີ່ນ້ອງ ສະບາຍດີ. ມື້ນີ້ກະພັກວຽກຢູ່ຮ້ານເນາະ ເຮົາກະໄດ້ມາຢອດເຂົ້າ ຢອດເຂົ້າເດີ ຢູ່ບ້ານໜອງອຽນ ມາຊ່ວຍພີ່ນ້ອງຢອດເຂົ້າຢູ່ບ້ານໜອງອຽນເນາະພີ່ນ້ອງເນາະ. ມື້ນີ້ກະໄດ້ບັນຍາກາດຍາມມື້ແລງ ບັນຍາກາດຕອນ 4 ໂມງແລງ ກະຊິປະມານນີ້ແຫຼະ. ການຢອດເຂົ້ານາປີ ຕອນນີ້ຊ່າງກະໄດ້ແກ່ເຂົ້າໄປເປັນທີ່ຮຽບຮ້ອຍເນາະ. ມື້ນີ້ຈະມາຢອດເຂົ້າປະມານສາມສອບເດີ. ນາກະແຫ້ງກະແລ້ງ ໂອ້ຍ ດິນກະແຫ້ງ ນາກະແລ້ງ ຊິໄດ້ກິນເຂົ້າຢູ່ບໍ່ປີນີ້? ອັນນີ້ເພິ່ນກຳລັງຢອດເຂົ້າ. ບັນຍາກາດການຢອດເຂົ້ານາກະ ບັນຍາກາດກະຢູ່ໃກ້ພູເດີ. ຜູ້ໃດຢາກມາຢອດເຂົ້າມາເດີ ຢູ່ບ້ານໜອງອຽນຊິຕີເຮົານີ້ເນາະ. ບັນຍາກາດຍາມມື້ແລງ ພູໂຕໄກໆນີ້ແມ່ນຢູ່ບ້ານໜອງອຽນໂຕນັ້ນເນາະ. ໂຄ້ງພູໜ່ວຍນີ້ມາກະ ໂຄ້ງມາໃສ່ພູບ້ານໃດ ບ້ານສາວແວນບໍ? ຈັກພູບ້ານໂຕໃດເນາະ ພູຂອງບ້ານໜອງອຽນ ຫຼື ພູສາວແວນ ພູສູງໆໂຕນີ້ ພູສູງອີ່ຫຼີເດີພີ່ນ້ອງເດີ. ພໍໄດ້ແຕ່ຫຼຽວເບິ່ງພູ ຫຼຽວເບິ່ງບັນຍາກາດຍາມມື້ແລງ. ນາທາງນີ້ເປັນທາງໄຖ ມັນແລ້ງຫຼາຍເນາະ. ນາທົ່ງນີ້ເພິ່ນຢອດເຂົ້າຈ້າວເນາະພີ່ນ້ອງເນາະ. ອັນນີ້ຄືເຂົ້າປູກເຂົ້າຈ້າວເພິ່ນເດີ ນີ້ເດີ. ເຂົ້າປູກເຂົ້າຈ້າວເພິ່ນເນາະ ເພິ່ນຢອດ. ເຂົ້າກະງາມໆເນາະ. ການເຮັດເຂົ້ານາຢອດແມ່ນເຮັດແບບງ່າຍໆເດີພີ່ນ້ອງເດີ. ໄຖແລ້ວກະແມ່ນຄາດເລີຍເນາະ. ໄຖແລ້ວກະຄາດເອົາເລີຍ. ຕອນນີ້ນາແລ້ງເຮັດກະລຳບາກເນາະ ລົດໄຖກະໄຖລຳບາກອີ່ຫຼີ. ໃຜຢາກຮຽນຮູ້ເຂົ້ານາຢອດ ທັກມາຖາມໄດ້ເດີພີ່ນ້ອງເດີ. ແດດກະແຮງໆຢູ່ນີ້ເນາະ. ຕອນນີ້ບ່າວເສື້ອແດງເພິ່ນກະລຸຍເປັນລຸຍເລີຍເນາະ. ຜູ້ບ່າວບ້ານໜອງອຽນເດີພີ່ນ້ອງເອີຍ. ຜູ້ບ່າວໄພວັນເພິ່ນລຸຍເປັນລຸຍເນາະ. ແຕ່ອັນນີ້ແຫຼະເພິ່ນວ່າເຮັດນາສະໄໝໃໝ່. ເຮັດແລ້ວເຮົາກະມາຄຸມຫຍ້າເດີພີ່ນ້ອງເດີ. ເຮັດແລ້ວເຮົາກະມາຄຸມຫຍ້າ ເຂົ້າຂຶ້ນປະມານຂໍ້ມືໜຶ່ງ ແລ້ວເຮົາກະຈະມາຄຸມຫຍ້າ ຢາເນາະ ເອົາຢາຄຸມຫຍ້າມາຈາກປະເທດຫວຽດນາມ ເຮົາຈະມາຄຸມຫຍ້າ ເພື່ອບໍ່ໃຫ້ຫຍ້າຂຶ້ນ ປະໃຫ້ເຂົ້າ ມີແຕ່ເຂົ້າຂຶ້ນເດີພີ່ນ້ອງເດີ. ຕອນນີ້ເຕົ້າມັນກະແມ່ນອັດຮູເນາະ ມັນມີເຄື່ອງຢອດ ເຮົາກະອັດຮູເພິ່ນ. ນີ້ປ່ອຍຮູຖີ່ເດີ ປ່ອຍຮູຖີ່ ປ່ອຍຮູຖີ່ນາໂຕນີ້ເນາະ. ມາເບິ່ງໄປໃສ່ເນາະ ກະປູກໄປໃສ່ແນວຢອດກ່ອນ. ອັນນີ້ໜ້າຕາຂອງເຄື່ອງຢອດເດີ. ສ່ເຂົ້າແລ້ວເຮົາກໍມາປິດເດີພີ່ນ້ອງເດີ ຕົວລັອກຕົວນີ້ ປິດລົງຕາມລູກສອນ ລູກສອນເພິ່ນຊີ້ມານີ້ເນາະ ນີ້ ຕາມລູກສອນເດີ ເພິ່ນຈະໄປແລ້ວເນາະ. ການຫຍອດຄອງ ຢຽບຕໍ່ຄອງເດີ ຕີນຕົວນີ້ຢຽບຄອງເກົ່າ ຢຽບຕີນຕໍ່ຕີນໄປເລີຍເດີພີ່ນ້ອງເດີ. ຜູ້ໃດຫັດແອບໃໝ່ ເບິ່ງເອົາຄລິບຕົວນີ້ໄປເຮັດເດີ. ໂອ້ ຄົນມາເບິ່ງຫຍອດເຂົ້າເຕັມຮົ່ມໄມ້ເລີຍເນາະ. ນີ້ບັນຍາກາດສົດໆຈາກບ້ານໜອງອຽນເນາະພີ່ນ້ອງເນາະ. ໂອ້ ນາທົ່ງນັ້ນກໍກຽມ ກະກຽມຈູດເຟືອງເບິດແລ້ວ. ຄວັນກຸ້ມຄວັນກວນ. ຝັ່ງຕົວນັ້ນກໍຈະເປັນບ້ານສາວແວ່ນເດີ ຂ້າມໄປປ່າຕົວນັ້ນ. ລົງມາທາງນີ້ກໍຈະອອກມາບ້ານໂພນສູງເນາະ. ຫຼັງຈາກຫຍອດແລ້ວເນາະ ຕີນຕໍ່ຕີນ ຕີນຕົວນີ້ ຕີນຕົວນີ້ກໍໄປຢຽບຄອງເກົ່າຂອງຕົວນັ້ນເດີ. ນີ້ເນາະ ໄປແລ້ວ.